ະບາຍດີທ່ານຜູ້ຟັງ ແລະ ທ່ານຜູ້ຊົມທີ່ເຄົາລົບທຸກທ່ານນະ. ມື້ນີ້ເຮົາຊິມາພົບພໍ້ກັນໃນເລື່ອງລາວຊ່ວຍລາວ. ໃນຄຳວ່າລາວຊ່ວຍລາວ ກໍຄືວ່າບ່ອນໃດຍາກແມ່ນໃຫ້ຊ່ອຍກັນເຮັດ, ບ່ອນໃດທຸກແມ່ນໃຫ້ຊ່ອຍກັນສ້າງ. ໃສ່ປະໂຫຍກຄຳວ່າລາວຊ່ວຍລາວເນາະ. ຢູ່ໃນບົດລະຄອນ ຫຼືວ່າບົດຕັດຕໍ່ໂຕນີ້ເນາະ ຊິເວົ້າເລື່ອງຈິງຂອງລາວຊ່ວຍລາວ. ໃນເລື່ອງກໍເປັນເລື່ອງຈິງ ແຕ່ວ່າບໍ່ແມ່ນເລື່ອງຊິມາແຕ່ງຂຶ້ນມາເນາະ, ແຕ່ວ່າຄົນຢູ່ໃນລະຄອນກໍແມ່ນຄົນຈິງ ເຮັດວຽກຈິງເນາະ. ກະບຸກຄົນເຫຼົ່ານີ້ເນາະ ພີ່ນ້ອງເນາະ ກະເປັນສ່ວນໜຶ່ງ ກະເປັນບຸກຄົນຂອງພັກຂອງລັດນີ້ແຫຼະເນາະ. ກະເປັນບຸກຄະລາກອນຂອງຫ້ອງການສາທາລະນະສຸກປະຈຳ ສປປ ລາວເຮົາເນາະ. ພວກເຂົາເຫຼົ່ານີ້ເນາະ ພີ່ນ້ອງ ກະຄືວ່າເຂົາປະຈຳຢູ່ເຂດຫ່າງໄກສອກຫຼີກ ເຂດທຸລະກັນດານນະ, ແຕ່ລະຮອບແຕ່ລະເດືອນນະ ກະໄດ້ລົງເຄື່ອນໄຫວສັກຢາ ແລະ ຢອດຢາກັນພະຍາດໃຫ້ແກ່ຜູ້ຍິງ ແລະ ເດັກນ້ອຍໃນກຸ່ມເປົ້າໝາຍເນາະ. ແຕ່ວ່າເຮົາມາເບິ່ງເລື່ອງຂໍ້ສະດວກ ແລະ ຂໍ້ຫຍຸ້ງຍາກຂອງເຂົາເຈົ້າ ກະໃນຫັ້ນກະບໍ່ຍາກ ແລະ ມັນກະບໍ່ງ່າຍເນາະ, ກະເພາະວ່າເປັນວຽກ ເປັນອາຊີບ ປະຕິເສດບໍ່ໄດ້ ແລະ ປາສະຈາກບໍ່ໄດ້ເນາະ ນະ. ເຮັດໄປກະເພື່ອປະຊາຊົນລາວເຮົາຫັ້ນເນາະ ພີ່ນ້ອງເນາະ. ກະໃຫ້ຢູ່ດີກິນສຸກ ໃຫ້ຢູ່ດີມີແຮງ ສົ່ງເສີມສຸຂະພາບພະລານາໄມໃຫ້ແກ່ພີ່ນ້ອງປະຊາຊົນລາວເຮົາເນາະ. ແຕ່ວ່າມາເບິ່ງພາຫະນະ ຫຼືວ່າເສັ້ນທາງໃນການໄປມາ ກໍຄືວ່າມີຄວາມຫຍຸ້ງຍາກສັບສົນເນາະ. ພາຫະນະກໍແມ່ນພາຫະນະເກົ່າໆ ແຕ່ເບື້ອງຕົ້ນມັນກໍຊິບໍ່ເກົ່າດອກພີ່ນ້ອງເນາະ. ກໍໃໝ່ໆ ກໍມີໂຄງການມາຊ່ອຍເຫຼືອ ມັນກໍມາຈາກຫຼາຍໂຄງການ ຫຼືວ່າຫຼາຍຫ້ອງການເນາະ ມາຊ່ອຍເຫຼືອໃນເບື້ອງຕົ້ນ ມັນກໍຊິໃໝ່ໆ ມັນກໍຊິບໍ່ຮ້າງບໍ່ເກົ່າຄືແບບໃນຮູບນີ້ເນາະ. ບາດນີ້ກໍຍ້ອນວ່າເສັ້ນທາງການໄປມາລົງໄປຢ້ຽມບ້ານກໍຄືເຫັນເນາະ ເສັ້ນທາງດີມັນໝົດແລ້ວ ຍັງແຕ່ເສັ້ນທາງຍາກພີ່ນ້ອງ. ກະດີກວ່າໃນສະໄໝຫຼັງປົດປ່ອຍ ກ່ອນປົດປ່ອຍເນາະ ຂໍໂທດນຳພີ່ນ້ອງ ເວົ້າຜິດ. ຫຼັງປົດປ່ອຍມາ ມັນກະມີເສັ້ນທາງໄປມາກະສະດວກຢູ່ ຄັນທຽບໃສ່ຄືແຕ່ກີ້ເນາະ. ແຕ່ວ່າອຸປະສັກໃນການລົງນີ້ກະຄືວ່າເສັ້ນທາງນີ້ແຫຼະຫຼັກໆ ແລ້ວກະພາຫະນະເນາະ ແລະ ເປັນຕົ້ນ ຄັນວ່າຊິເວົ້າເລື່ອງຊີວິດການເປັນຢູ່ຂອງຊາວບ້ານໃນເຂດນີ້ເນາະ ກໍຄືວ່າເຂດບ້ານໂພນສະອາດ ກະບໍ່ແມ່ນບ້ານທຸກບ້ານຍາກເດ້ພີ່ນ້ອງ. ມັນກະເປັນຊີວິດການເປັນຢູ່ຂອງປະຊາຊົນມັນກະດີຢູ່ເນາະ ແຕ່ວ່າມັນຍາກບ່ອນຫ່າງໄກສອກຫຼີກເນາະ ພັກລັດຂັ້ນເທິງກະໄປຮອດຈອດເຖິງຢູ່ບາງຄັ້ງບາງຄາວເນາະ. ແຕ່ວ່າເຮົາມາເບິ່ງຄວາມຈຳເປັນຕົກຢູ່ໃນລະດູຝົນ ຊ່ວງນີ້ມັນກະເປັນລະດູຝົນແດ່ເນາະ ກະເສັ້ນທາງໄປມັນຍາກ. ບາດນີ້ປະຊາຊົນໃນເຂດນີ້ເນາະ ເຂົາເຫັນເຈົ້ານາຍມາແຕ່ເມືອງແຕ່ແຂວງລົງມາ ໂອ້ ເຂົາກໍດີໃຈແລ້ວເນາະ ເຫັນໜ້າເຈົ້າໜ້ານາຍເດ້. ແຕ່ວ່າ ໂອ້ຍ ເວົ້າເລື່ອງຄວາມຈຳເປັນກໍຄືວ່າຍານພາຫະນະເປ່ເພບໍ່ ຈັ່ງຊີ້ເນາະ ແລ້ວກໍໄປບໍ່ທ່ວງບໍ່ທັນຕາມເວລາ ແລະ ພົບຄວາມຫຍຸ້ງຍາກອີກ ຍາມລະດູຝົນກໍຄືວ່າປະຊາຊົນເຂດບ້ານນີ້ເຂົາກໍອອກໄຮ່ອອກນາພີ່ນ້ອງ. ກໍເລີຍເຮັດໄປຕາມໜ້າທີ່ນີ້ແຫຼະເນາະ ກໍລົງໄປຢ້ຽມຢູ່ທົ່ງໄຮ່ທົ່ງນາ ຕາມປ່າຕາມຮົ້ວຕາມສວນເຂົາແຫຼະ. ຜູ້ໃດຢູ່ບ້ານກໍຢອດຢູ່ບ້ານ ຜູ້ໃດຢູ່ນາກໍຢອດຢູ່ນາ ຜູ້ໃດຢູ່ສວນກໍໄປສວນ ໃຫ້ໄປຮອດໄປເຖິງພໍ່ແມ່ປະຊາຊົນ ເພິ່ນຕ້ອງການເຮົາ ເຮົາກໍຕ້ອງເອົາໃຈໃສ່ ດູແລເບິ່ງແຍງເພິ່ນ ເພື່ອສຸຂະພາບຂອງພໍ່ແມ່ປະຊາຊົນທີ່ດີເນາະ. ສະນັ້ນແລ້ວກະຂໍເວົ້າຈະແຈ້ງເນາະ ຖືວ່າລາວຊ່ອຍລາວ ບ່ອນໃດມັນຍັງຄ້າງຄາ ໃຫ້ຊ່ອຍກັນແກ້ໄຂເນາະ ພີ່ນ້ອງເນາະ. ສະນັ້ນແຫຼະ ເນື້ອໃນຈິດໃຈໃນວິດີໂອໂຕນີ້ເນາະ ກໍຄືວ່າເວົ້າໃຫ້ພາກລັດຂັ້ນເທິງກໍເວົ້າບໍ່ໄດ້ ເວົ້າໃຫ້ປະຊາຊົນກໍເວົ້າບໍ່ໄດ້ເນາະ ເພາະວ່າພັກລັດຂັ້ນເທິງກໍສຸດຂີດຢາກພັດທະນາເນາະ ແຕ່ມັນອີງໃສ່ເສດຖະກິດເນາະ. ສັງຄົມຢູ່ໃນ ສປປ ລາວ ເຮົານີ້ຍັງບໍ່ທັນໄດ້ກ້າວໜ້າເທົ່າທີ່ຄວນ ເພາະວ່າຄວາມຕ້ອງການຂອງມະນຸດເຮົານີ້ ມັນຍັງບໍ່ທັນພໍ. ສະນັ້ນລະ ຂໍເຊີນຊວນພໍ່ແມ່ພີ່ນ້ອງເນາະ ຜູ້ໃດໄດ້ເບິ່ງວິດີໂອຄລິບນີ້ເນາະ ກະຜູ້ໃດມີນ້ຳໃຈ ກະຊ່ອຍເຫຼືອເນາະ ພາຫະນະບໍ່ ອາຊີ້ ຫຼືວ່າເປັນວັດຖຸອຸປະກອນບໍ່ເນາະ ສຳລັບສຸກສາລາບ້ານປາກບໍ່ ເພິ່ນຍັງບໍ່ທັນໄດ້ມີ ໂຕໃດມັນເປ່ເພແລ້ວ ກໍຄືລົດຈັກນີ້ ມັນກໍຂີ່ໄປຂີ່ມາຊີ້ແຫຼະພີ່ນ້ອງ ມັນກໍຂີ່ບືນໄປນີ້ແຫຼະ ບາງຄັ້ງກໍເບິດນ້ຳມັນຢູ່ກາງປ່າ ກໍບໍ່ມີບ່ອນຊື້ເດ້ ແຕ່ບ່ອນຈຸດບໍລິການໄປຫາບ້ານນີ້ກໍໄກຢູ່ ປະມານ 10 ກວ່າຫຼັກເນາະ ກໍເສັ້ນທາງຄືເຫັນນີ້ແຫຼະ ໄປຫັ້ນ ໄປຍາກມາຍາກພີ່ນ້ອງ. ບາດນີ້ປະຊາຊົນທີ່ມາໃຊ້ບໍລິການເວລາເຈັບໄຂ້ ມັນກໍໄປຍາກມາຍາກ ບໍ່ທ່ວງທັນຕາມເວລາ ບາງຄົນກໍເຈັບທ້ອງກະດູກມາແຕ່ບ້ານ ຊາມຊິມາເກີດຢູ່ສຸກສາລາ ກໍອອກຕາມທາງກໍມີ. ຜູ້ໄຂ້ໜາວຫາວຮ້ອນກໍຫຼາຍເນາະ. ສະນັ້ນແລ້ວກໍຂໍເຊີນຊວນພໍ່ແມ່ພີ່ນ້ອງປະຊາຊົນເນາະ ການທຳບຸນທຳທານ ບໍ່ວ່າແຕ່ເຮົາຊິເຂົ້າວັດຟັງທຳ ບໍລິຈາກໃນວັດໃນວາ ເຮົາຊິໄດ້ບຸນໄດ້ກຸສົນ ແຕ່ວ່າການຊ່ວຍເຫຼືອຜູ້ຄົນຊຸມນີ້ກໍເປັນສ່ວນໜຶ່ງເນາະ. ແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງເດີ ຜູ້ໃດມີນ້ຳໃຈເນາະ ຊ່ວຍເຫຼືອເນາະ ແລ້ວກະຜູ້ໃດມີເງື່ອນໄຂເນາະ ຄອບຄົວຜູ້ທີ່ອຸດົມສົມບູນໄປແລ້ວເນາະ ກໍສາມາດຊ່ອຍເຫຼືອພວກຄົນເຫຼົ່ານີ້ກໍໄດ້ເດີພີ່ນ້ອງເດີ. ໂດຍສະເພາະແມ່ນທາງແພດໝໍເພິ່ນໄດ້ເອົາໃຈໃສ່ ລົງຕິດຕາມປະຊາຊົນ ຢ້ຽມຢາມພໍ່ແມ່ປະຊາຊົນ ການກິນຢູ່ຂອງປະຊາຊົນມັນເປັນແນວໃດ ອາຊີ້ເນາະ ແຕ່ວ່າມັນບໍ່ມີພາຫະນະໄປເນາະ ກໍໃຊ້ໂຕເກົ່ານີ້ ບາງຄັ້ງມັນກໍຕາຍຕາມທາງພີ່ນ້ອງ. ຫຼັກໆແຫຼະກໍຄືຢາກໄດ້ພາຫະນະເນາະ. ສະນັ້ນແຫຼະ ໂອ້ຍ ຖ້າຜູ້ໃດມີໃຈສູງເນາະ ຫຼືວ່າໃຈເຖິງ ກໍມາມອບເປັນໂຄງການຄັກແນ່ ມອບໃຫ້ທາງຫ້ອງການເຮົາ ກໍໂອເຄ ກໍບໍ່ຜິດເນາະພີ່ນ້ອງເນາະ. ກະຊິບໍ່ເວົ້າຫຼາຍແລ້ວ ກະເວົ້າແຕ່ຊ່ຳນີ້ແຫຼະ ເວົ້າສັ້ນໆ ເວົ້າຈໍ້ໆ ເວົ້າແຕ່ຄວາມປະເດັນມັນສຳຄັນນະ. ຂໍຂອບໃຈ ຖ້າວ່າຜູ້ໃດໄດ້ເບິ່ງວິດີໂອນີ້ແລ້ວ ກະໃຫ້ກົດໄລກົດແຊໄປທົ່ວໆກັນເນາະ ຊາວລາວທົ່ວປະເທດ ຊ່ວຍກັນເດີພີ່ນ້ອງເດີ.